ສະບາຍດີພີ່ນ້ອງ ເບິ່ງເອື້ອຍລ້ຽງ ເອື້ອຍລ້ຽງອໍໂຕ້ຊິໄດ້ໄປດ່ວນພີ່ນ້ອງເອີຍ ໄປດ່ວນແລ້ວພີ່ນ້ອງເອີຍ. ເອົາໃບບຸນກໍໄປເດີພີ່ນ້ອງເດີ ຕຽມເອົາເຄື່ອງຂອງເອົາໄປ ມີເລື່ອງໄປແບບບໍ່ໄດ້ຕັ້ງໂຕພີ່ນ້ອງເອີຍ ລົດມາຮັບເອົາສອງຄັນເລີຍ ແບບບໍ່ໄດ້ຕັ້ງໂຕ ບໍ່ໄດ້ອີ່ຫຍັງເລີຍເນາະພີ່ນ້ອງເນາະ. ລົດສອງຄັນມາຮັບເອົາ ພີ່ນາງເດີພີ່ນ້ອງເດີ ເອື້ອຍໃພ້ ລູກໃພ້ຂອງພໍ່ແອນີ້ແຫຼະ ມີອັນວຽກເລື່ອງເບົາຕາຖ້ຳນີ້ແຫຼະພີ່ນ້ອງເອີຍ ກໍເລີຍ ບັດນີ້ແຫຼະ ແມ່ຈິດນະມອບໃຫ້ພໍ່ແອໄປ ມອບໃຫ້ພໍ່ແອໄປອັນນ່າ ເຄຍໄປເຮັດໄປຫຍັງໃຫ້ເນາະພີ່ນ້ອງເນາະ. ລາວລະບໍ່ໄດ້ໄປ ໜຶ່ງມາມັນກໍຍາກເລື່ອງເງິນເລື່ອງທອງ ບໍ່ໄດ້ຮູ້ຈັກວ່າພໍ່ແອນະຊິອັນໃຫ້ອັນ ວ່າເອື້ອຍໃພ້ນະຊິມາຮັບເອົາແມ່ຈິດໄປ ບໍ່ຮູ້ ເພິ່ນບໍ່ໄດ້ບອກ ເພິ່ນແລ່ນມາບອກ ໄວໆແມ່ ໄປແລ້ວພີ່ນ້ອງເອີຍ ແມ່ຈິດໄປແລ້ວ. ໄປແລ້ວ ເພິ່ນມາຮັບເອົາແບບບໍ່ໄດ້ຕັ້ງໂຕ ແມ່ຈິດລາວບໍ່ໄດ້ຕັ້ງໂຕ ໂອນກໍຍັງງົງໆວ່າໃຜມາເນາະ ເອີ້ນວາກໆຢູ່ວ່າ. ເອົ້າ ບັດນີ້ ໄປແລ້ວພີ່ນ້ອງເອີຍ ຮັບໄປດ່ວນເລີຍ ແບບກະທັນຫັນເລີຍ ແບບຈູ່ໂຈມພີ່ນ້ອງເອີຍ. ຄຳພໍ່ແອກໍບໍ່ໄດ້ໂທມາບອກເມຍເລີຍວ່າ ລູກໃພ້ຊິມາຮັບເອົາເດີ ເຂົາຊິມາຮັບເອົາເຈົ້າເດີ ນູ່ນນີ້ນັ້ນ ກໍບໍ່ໄດ້ໂທມາບອກເມຍເລີຍໄດ໋ພີ່ນ້ອງເອີຍ. ມີແຕ່ວ່າ ຂ້ອຍຊິໄປອັນ ເວົ້າເລື່ອງບັກຕາຖ້ຳ ໄປວຽກບັກຕາຖ້ຳມື້ອື່ນ ແມ່ຈິດກໍເວົ້າກັນແລ້ວ ລອດຕົກແຕກກັນ ກໍມອບໃຫ້ພໍ່ແອເປັນຄົນໄປເນາະ ເນາະ. ແລ້ວພັດວ່າໃຫ້ລູກໃພ້ມາຮັບເອົາ ກໍບໍ່ໂທບອກລາວ ລາວເລີຍບໍ່ໄດ້ຕຽມອີ່ຫຍັງເລີຍ. ໂອນກໍອອກໄປຂາຍເຄື່ອງຄືເກົ່າ ມື້ນີ້ແມ່ຈິດລາວບໍ່ຢູ່ກໍໄປຂາຍຄືເກົ່າ ລູກເຕົ້າກໍຊິອອກໄປຢູ່ນຳຢູ່ນອກພຸ້ນແຫຼະພີ່ນ້ອງເອີຍ. ແມ່ຈິດລາວຊິແກງ ລາວປິດໝາກບວບມາແລ້ວພີ່ນ້ອງ ວ່າຊິແກງ ໜໍ່ໝາກໃຫຍ່ ຍັງອີກໝາກໜຶ່ງເດີ ໝາກບວບກໍໄດ້. ຍັງອີກໝາກ ມັນມີສອງໝາກ ຍັງອີກໝາກໜຶ່ງຄືວ່າ ຖ້າໃນທີ່ນັ້ນໃບບຸນໜີປະແລ້ວ ໃບບຸນໄປປະບັກນ້ຳມຸມແລ້ວ. ກິນ ຖ້າບອນກິນແລ້ວລະບໍ່? ແລ້ວລະກະມ້ຽນແຫຼະລູກ ຢ່າໃຫ້ບອກໝົດທຸກຢ່າງຫຼາຍ. ກິນແລ້ວແມ່ ເຊົ້ານີ້ອີ່ມແລ້ວບໍ່? ອີ່ມບໍ່? ອີ່ມ ລູກເຫັດລູກໄອ. ເບິ່ງພີ່ນ້ອງ ພໍ່ເຖົ້າຂອງລາວມາອັນ ຂໍຊື້ຈາມນຳໂອນເບິ່ງດູນີ້ ເອົາ 10,000 ເພິ່ນວ່າ ຂາຍໃຫ້ລາວລູກ. ມາ ມານັ່ງ ສະບາຍດີພີ່ນ້ອງ ແມ່ຈິດເພິ່ນກໍໄປແລ້ວພີ່ນ້ອງເອີຍ ໄປນຳພີ່ນາງພີ່ນ້ອງເອີຍ ເພິ່ນມາຮັບເອົາ ໄປບ້ານເມຍບ່າວຕາຖ້ຳພຸ້ນແຫຼະເນາະ. ເອົາລູກ ເອົາບອນມານັ່ງ ລູກມານັ່ງ. ໂອ້ໂຫ ພີ່ນ້ອງ ເມື່ອວານນີ້ລູກນ້ອຍເດີ ລູກນີ້. ອຸດໜູນປີ້ງມັນແມ່ເຖົ້ານ້ອຍກິນພີ່ນ້ອງ ອຸດໜູນລາວສູ່ລູກກິນ. ແມ່ຈີດກໍບໍ່ຢູ່ ກໍເລີຍໃຫ້ໂຕອອກມາຢູ່ນຳແມ່ເດີພີ່ນ້ອງເດີ. ນ້ອງທອງລາວຕຳແຊບເດີພີ່ນ້ອງ ຕຳນະ ລາວຕຳແຊບເດີ ນ້ອງທອງເດີ. ວານນີ້ບໍ່ເປ້ຈະໝົດບໍ່ ວານນີ້ ໝົດເລີຍ. ນ້ອງໄດ້ເຮັດໃຫ້ມາວານນີ້ ແຊບຫຼາຍ ນ້ອງທອງຕຳ. ເອົາໄດ້ຂາຍ ຂາຍໄດ້ ລາວເອົາເລີຍ ເອົາລົງລາວ ລາວເນາະ. ແມ່ນ້ອຍເພິ່ນເປີດຮ້ານຂາຍສົ້ມຕຳ ຂາຍສົ້ມຕຳແຫຼະ ເພິ່ນໃຫ້ນ້ອງທອງເຮັດເນາະ. ແມ່ຈີດຢູ່ ໃຫ້ແມ່ຈີດກິນ ພີ່ນ້ອງ ປີ້ງມັນ ຈີດບໍ່ຢູ່. ອາບໄປນ້ຳນະ ໄປອາບໄປ ຂ້ອຍຊິເຂົ້າຖ້າຈັ່ງ ອັນນັ້ນຕັກຈັ່ງອາບໄປ. ລີບອາບແລ້ວກໍລີບມານັ່ງຂາຍເຄື່ອງເດີ. ພີ່ນ້ອງໄປຊື້ຂອງຊື້ຫຍັງກໍບໍ່ແມ່ນຂອງງ່າຍເດີ. ຮ້ອນ ຮ້ອນ ຕູ້ຍ່າ ຄົກເທົ່າໃດຕຳເຂົ້າປຸ້ນນະ? ດຽວຂ້ອຍຊິສັ່ງກິນກັບປີ້ງກັບຈາມຂ້ອຍ. ໂອເຄ. ກິນປີ້ງມັນກ່ອນ ກິນປີ້ງມັນກ່ອນ. ໃຫ້ລາວໃສ່ອຽບດີໆ ແລ້ວກະເອົາເງິນມາຢູ່ໃນອຽບນັ້ນເນາະ ເງິນຂາຍຂອງລາວຫັ້ນນະ ກັບມາແລ້ວຈັ່ງມານັບ ນັບແລ້ວຈັ່ງມາແຍກຄືນໃຫ້ຂ້ອຍ ນີ້ເນາະ ເບິ່ງເດ້ພີ່ນ້ອງເອີຍ ຂາຍເອົາກຳໄລ. ໄປໄລ່ແກ້ມນ້ອງໄປໄລ່ ອົ້ນ ເຂົາວ່າຊິເອົາຕຽງມານອນ ເຂົາບໍ່ໄປເກັບຕຽງບໍ່? ທາງໃນນີ້ແຫຼະ. ສະບາຍດີພີ່ນ້ອງ ລືມຂຶ້ນຂອບຄຸນ. ໄປໄລ່ແກ້ມນ້ອງໄປໄລ່. ຫວານຢູ່ບໍ່ ສີເຫຼືອງໆນັ້ນ? ບໍ່ ສີຂາວໆນັ້ນຫວານບໍ່? ຫວານ. ມັນເຫຼືອງບໍ່ລະ? ມັນເຫຼືອງຄືກັນບໍ່? ມັນເຫຼືອງນະ. ຄຳໜຶ່ງກະເຖົ້າ ສອງຄຳກະຍັງຮ້ອງເຖົ້າ. ພໍ່ແມ່ຂອງເຈົ້າບໍ່ເວົ້າບໍ່ບອກສອນວ່າ ຮ້ອງອ້າຍຮ້ອງພີ່ ຄຳດີໆ ຮ້ອງເມຍຮ້ອງແຟນ ຮ້ອງເຖົ້າມັນອຸກໃຈວ່າ ຮ້ອງເຖົ້າມັນອຸກໃຈວ່າ ພາໃຫ້ຫົວໃຈລະລອຍ ໂຢ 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 ໄປລອຍແກ້ມນ້ອງໄປລອຍ ໄປລອຍແກ້ມນ້ອງໄປລອຍ ໄປ ໄປລອຍລູກໄປ ໄປ ນະ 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 ນະ. ໄປຕາເວັນຕາວັນນີ້ຄືບໍ່ໄດ້ຂາຍວະ? ເບຍກໍໝົດແລ້ວ ໄປຊື້ເບຍອີກລັງໜຶ່ງໄດ້ນີ້. ເບຍວຸ້ນໄດ້ ແຊບໆ ເບຍວຸ້ນ. ຊິເຈົ້າເອີ້ນວ່າຊິໄປຫາຊິເຈົ້າ ເມື່ອຄືນຂ້ອຍນອນເລີຍນະ. ເອົາເອີ້ນມານັ່ງເບິ່ງກັນ. ອີ່ແມ່ກໍເອີ້ນເຮົາມານັ່ງ ມານັ່ງເນາະ ບອກ ຂ້ອຍເຂົ້າເມືອ ຂ້ອຍລືມເລີຍ ຂ້ອຍນອນເລີຍ. ມັນໃຜລ້ຽງມື້ຄືນນີ້ຫະ? ອອກກັນບໍ່? ເບິ່ງ ຂ້ອຍຊິເອົາຂະໜົມຖົງໃຫຍ່ໃຫ້ບັກອາບອນແດ່ຖົງໜຶ່ງ ໃຫ້ອອໂຕ້ຖົງໜຶ່ງ ນ້ອງໃບບຸນບໍ່ຢູ່ເນາະ. ວິນລຽມລາວໃຫ້ຊື້ຂະໜົມໃຫ້ເດັກນ້ອຍກິນ 100 ກໍເລີຍຊື້ນຳເຈົ້ານີ້ເນາະ. ເອົາ ຈ່າຍເລີຍເງິນ. ມັນພ້ອມ ມາໂຕມາ ຂະໜົມອັນ ເປັນ 40 ຂະໜົມອອໂຕ້ກິນມື້ເຊົ້ານີ້ຖົງໜຶ່ງ ຖົງ 5000 ເປັນ 15 ເອີ ເປັນ 15 ເປັນ 45 ມັນຕ້ອງກິນມັນແຫຼະ ກິນນ້ຳໄວ້ກ່ອນເນາະ ເອົາເລີຍບໍ່ການ ເອີ ເອົາເລີຍກໍໄດ້ 15 65 ເອີ ທອນ 35 ບໍ່ໄດ້ຄ້າງເດີ ເບິ່ງເດີ ແລ້ວ ແກະເອົາຕົງມາ ແກະມາ ແກະແລ້ວມັນ ແກະໂລດ ແກະມັນ ເອົາກ່ອນ ເລື່ອງນາງໃບບຸນ ພີ່ນ້ອງເອີຍ. ເອົາສີເຫຼືອງກັບສີຂຽວ ອ້າວ ຄືອອກແລ້ວ ເອົາ ອັນນັ້ນ ອ້າວ ເອົາມາ ເອົາມາໄປລູກໄປ ມາກິນໄປ ຈົ່ງ ຈົ່ງ.